ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເນາະ. ກະດົນໜ້ອຍໜຶ່ງແລ້ວເນາະ ບໍ່ໄດ້ມາອັດຄລິບເນາະ ບໍ່ໄດ້ມາອັດຄລິບ ບໍ່ໄດ້ມາຣີວິວເຄື່ອງເນາະ ໃຫ້ລູກຄ້າໄດ້ເບິ່ງແລ້ວເນາະ. ມື້ນີ້ກະຍາດເວລາເນາະ ມາອັດຄລິບໜ້ອຍໜຶ່ງໃຫ້ລູກຄ້າໄດ້ເບິ່ງເນາະ. ຊິມາແນະນຳເນາະ ແນະນຳສີ່ລຸ້ນນີ້ເນາະ ຄື MC ເນາະ K2 ທາຕິໂກ້ເນາະ ກັບ M3 ເນາະ. ຈະມີສີ່ລຸ້ນນີ້ເນາະ ມາແນະນຳມື້ນີ້ເນາະ. ຜູ້ໃດທີ່ວ່າມັກເຂົ້າປ່າ ມັກເດີນປ່າເນາະ ກຽມໄວ້ເລີຍເນາະ ມັນເຂົ້າລະດູລະ ແຕ່ກຽມໄວ້ເລີຍເນາະ ກຽມມາປະໄວ້ເນາະ. ມື້ໃດໝູ່ຄູ່ຊວນກໍໄດ້ໄປນຳກັນເນາະ ມີແຕ່ໄດ້ໄປເຂົ້າປ່າ ເປີດຫູເປີດຕາໜ້ອຍໜຶ່ງເນາະ ຜ່ອນຄາຍໜ້ອຍໜຶ່ງ. ຕົວນີ້ຈະເປັນມາເຂົ້າກ່ຽວກັບເລື່ອງປືນແລ້ວເນາະ. ຕົວນີ້ຈະເປັນ MC ເນາະ ຖັງອາລູເນາະ ຂະໜາດ 0.45 ເນາະ ຕົວນີ້ 0.45 ວາວເປັນວາວ Z1000 ເນາະ ວາວ Z1000 ເນາະ ວາວ Z1000 ຫຼື ຄາລິແກັດເນາະ ຄາລິແກັດ Z1000 ເນາະ. ຊຸດຍິງເປັນ MC ເນາະ ທ້າຍເປັນທ້າຍພັບເນາະ ທ້າຍຢາງເນາະ ລາວເປັນລາວ TK ຮົງກົງເນາະ 50 ເຊັນເນາະ. ລາຄາມັນ 6,800,000 ເນາະ 6,800,000 ໄດ້ທັງກ້ອງສ່ອງນະ ລູກປືນ ໂມ່ ຊຸດໂອລິງເນາະ ສູບ ແມ່ນຫຍັງໄດ້ຄົບເນາະ ພ້ອມກັບຕົວປືນນີ້ເນາະ ມີເກັບສຽງ ມີແມ່ນຫຍັງພ້ອມຍິງເລີຍເນາະ. ຖືວ່າສັ່ງເຄື່ອງໄປຮອດກໍເຂົ້າປ່າໄດ້ເລີຍເນາະ ມີແຕ່ເຕີມລົມໃຫ້ເຕັມແລ້ວກໍເຂົ້າໄດ້ເລີຍເນາະ. 6,800,000 ເນາະ ຕົວນີ້. ແລ້ວມາເຂົ້າກັບບລັອກທີສອງເນາະ ເປັນ K2 ເນາະ ຕົວນີ້ກະ K2 ຊຸດຍິງເປັນ K2 ເນາະ. ແລ້ວກະວາວຈະເປັນວາວ Z1000 ຄືກັນເນາະ ວາວປັບໃນ ຫຼືວ່າວາວ Z1000 ເນາະ. ທ້າຍກໍເປັນທ້າຍພັບຄືກັນ ຖັງ 0.45 ເນາະ 0.45 ຄືກັນ. ລາວກໍເປັນລາວ TK ຮົງກົງເນາະ ລາວ TK ຮົງກົງ 50 ເຊັນເນາະ ຕົວນີ້ກະ. ລາຄາແມ່ນ 7,800,000 ເນາະ 7,800,000 ມີສູບ ມີລູກປືນ ມີໂມ່ ມີຊຸດໂອລິງເນາະ ມີກ້ອງສ່ອງເນາະ ກ້ອງສ່ອງຕິດພ້ອມເນາະ. ກ້ອງຈະເປັນກ້ອງ Discovery ເນາະ 3-12x42 ຫັ້ນເນາະ. ກ້ອງຈະຕິດເປັນກ້ອງ Discovery ແນ່ເນາະ ຕິດເປັນກ້ອງ Discovery 3-12x42 ເນາະ ຕົວນັ້ນ ລາຄາ 7,800,000 ເນາະ. ຄົບຊຸດພ້ອມຍິງເລີຍເນາະ ມີແຕ່ຄືວ່າຫັ້ນແຫຼະເນາະ ສັ່ງເຄື່ອງຮອດກໍຍິງໄດ້ເລີຍເນາະ. ມີແຕ່ລູກຄ້າຄົນໃດມັກກໍທັກມາເນາະ. ແລ້ວຕົວນີ້ເຂົ້າກັບກະບອກຕົວທີສາມ ຈະເປັນ ຕົວນີ້ຈະເປັນທາຕິໂກ້ເນາະ ທາຕິໂກ້ ຖັງອາລູຄືກັນເນາະ ວາວຄາລິແກັດດຳເນາະ ທ້າຍພັບ ເປັນທ້າຍຢາງເນາະ ພັບໄດ້ ດຶງສັ້ນ ປັບທັງສັ້ນຍາວໄດ້ເນາະ. ລາວເປັນລາວ TK ຮົງກົງເນາະ ຕົວນີ້ນະ ລາວ TK ຮົງກົງ ລາຄາມັນ 8,500,000 ເນາະ. ມີກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງ ມີກ້ອງສ່ອງເນາະ. ກ້ອງກໍຈະເປັນກ້ອງ Discovery 3-12x42 ຄືກັນເນາະ. ສາມບອກໃນໄລຍະຫວັງຜົນກໍຈະຕົກຢູ່ປະມານ 70-80 ແມັດນີ້ເນາະ ຖ້າຍິງເປັນນົກເປົ້າເປັນຮອກເນາະ ເປັນລາວ 50 ເນາະ ໄລຍະຫວັງຜົນກໍ 70-80 ແມັດເນາະ. ຍິງນົກເປົ້າຍິງຮອກກໍຕໍ່ແຮງເນາະ ຮັບປະກັນໃຫ້ເນາະ. ມີແຕ່ລູກຄ້າສົນໃຈບອກໃດກໍທັກມາເນາະ ນະ ເຄື່ອງມັນມີພ້ອມສົ່ງໃຫ້ລູກຄ້າເນາະ. ຕໍ່ກະບອກຕົວທີສີ່ຈະເປັນຕົວລາຄາແພງໜ້ອຍໜຶ່ງເນາະ ເປັນ M3 ເນາະ M3 ເຕມິນາຕໍເນາະ M3 ເຕມິນາຕໍ ຖັງເປັນຖັງຄາບອນເນາະ ຖັງຄາບອນ ວາວຄາລິແກັດດຳເນາະ ຍິງວາວຕົງເນາະລຸ້ນນີ້. ເລື່ອງຄວາມແຮງເນາະ ຄວາມແຮງ 840 ເນາະ 840 ພຣີມຽມເນາະ ພາວເວີ ເລື່ອງຄວາມແຮງເນາະ 840 ເນາະ ເລື່ອງຄວາມແຮງເນາະ. ລາວກໍຈະເປັນລາວ ອັນນີ້ເປັນລາວ TK ເນາະ ຍາວ 50 ຄືກັນເນາະ ແຕ່ລາວມັນຈະຕ່າງແຕ່ນີ້ໄປເນາະ ເຮົາເບິ່ງຈະຄືວ່າລາວສັ້ນຢູ່ເນາະ ແຕ່ຄວາມຈິງມັນບໍ່ແມ່ນລາວສັ້ນເນາະ ມັນກໍເປັນລາວຍາວເນາະ ແຕ່ວ່າມັນຈະຊຸບມາຮອດທາງສົ້ນເນາະ ທາງບ່ອນເຮົາຈ້າງບ່າພີ້ເລີຍເນາະ. ບອກນີ້ລາຄາແມ່ນ 14,500,000 ເນາະ ມີກ້ອງສູບ ມີລູກປືນ ມີໂມ່ ມີຊຸດໂອລິງ ມີກ້ອງສ່ອງເນາະ. ກ້ອງສ່ອງຈະເປັນກ້ອງ BSA ເນາະ ລຸ້ນນີ້ນະ ໃສ່ເປັນກ້ອງ BSA ເດີ ໃສ່ເປັນກ້ອງ BSA ໃຫ້ເນາະ. ແລ້ວກະລູກປືນກະມີນະ ລູກປືນກະມີ ລູກຄ້າຄົນໃດມັກກະທັກມາເນາະ ມີຂາຍໃຫ້ເນາະ. ເປັນກັບເຫຼືອງເນາະ ຈາກໂຮງງານເລີຍເນາະ ໂຕນີ້ນະ ຈາກໂຮງງານເລີຍ. ກັບໜຶ່ງກະຕົກຢູ່ປະມານແສນປາຍນີ້ເນາະ. ລູກຄ້າຄົນໃດມັກກະທັກມາເນາະ. ມື້ນີ້ກະຊິມາຣີວິວເຄື່ອງແຕ່ນ້ອຍໆແບບນີ້ໃຫ້ລູກຄ້າໄດ້ເບິ່ງເນາະ. ເອົາໄວ້ເປັນໂອກາດໜ້າ ມີເວລາກະຊິມາຣີວິວເຄື່ອງໃຫ້ລູກຄ້າໄດ້ເບິ່ງອີກເນາະ. ມື້ນີ້ກະຊິມາຣີວິວຜ່ານໆນ້ອຍໆແບບນີ້ເນາະ. ເບິ່ງເນາະ.